ເຈົ້າ ຊຶມເຂົ້າໃນລະບົບເລືອດນີ້ 30 ນາທີ 30 ນາທີໄດ້ກິນເຫັນຜົນເລີຍ. ເຈົ້າ ກິນເຂົ້າ ກິນກ່ອນກໍໄດ້ ກິນກ່ອນອາຫານປຶບ 30 ນາທີຊຶມເລີຍ. ເຈົ້າ ເຫັນຜົນເລີຍ ຍອມຮັບເດ້ໂຕນີ້ນະ. ກໍຄືວ່າເອີ້ນວ່າມັນສາມາດຊຶມເຂົ້າສູ່ຮ່າງກາຍ ແລ້ວເອົາໄປໃຊ້ໄດ້ເລີຍ. ໃຊ້ໄດ້ເລີຍ ກິນປຶບ ໂອ້ ໃຊ້ໄດ້ເລີຍ ປັບ 30 ນາທີເຫັນຜົນ. ແລະສຳຄັນມັນບໍ່ຄາວຄືນ້ຳມັນປາ. ອັນນີ້ຄາວດຽວເບິດ. ຄາວດຽວເບິດ. ຄາວດຽວເບິດ. ເຫຼືອແຕ່ແບບຢາກໃຫ້ເຮັດກະປຸກໃຫຍ່ກວ່ານີ້ ມັນ ແມ່ນ ຫຼາຍເມັດກວ່ານີ້. ຖືກຕ້ອງ ເພາະວ່າໂຕນີ້ນີ້ມັນຈະຊ່ວຍເລື່ອງ ອັນໜຶ່ງ ໂອເມກາ 3 ເວົ້າເລື່ອງຄວາມຈຳຢູ່ແລ້ວເນາະ. ຄວາມຈຳດ້ວຍ ຄວາມຈຳ ເຈົ້າ ໄວ ສ່ຳຂ້າພະເຈົ້ານີ້ຄວນກິນເລີຍ ຢ່າງໜ້ອຍນີ້ສາມເມັດເລີຍ. ໂອ້ ສ່ຳຂ້າພະເຈົ້າຕ້ອງກິນມື້ໜຶ່ງສາມເມັດຕອນເຊົ້າ. ມື້ໜຶ່ງສາມເມັດ. ແມ່ນ. ໂອ້ ກ່ອນອາຫານເລີຍ ກິນປັບ. ເຈົ້າ ນີ້ໃຫ້ຄຳລຳພອນຊ້ຳອີກ ໃຫ້ໂປໜຶ່ງວ່າຊັ້ນເດ້. ໃຫ້ອີກໂປໜຶ່ງ. ແມ່ນ ຈັດເລີຍວ່າຊັ້ນ ໃຫ້ຈື່ໜ້າພັນລະຍາເລີຍ ບໍ່ ເຈົ້າ ບໍ່ໃຫ້ໄປຈື່ຜູ້ອື່ນ ຢ່າລືມ ຢ່າລືມ. ແລະສຳຄັນເລື່ອງຫົວເຂົ່າ ຂ້າພະເຈົ້າກໍປົກກະຕິນີ້ເປັນຄົນ ເປັນການພິສູດກໍຄືເຮົາສາມາດນັ່ງຍ້ອງໆລຸກໄດ້ແບບນີ້ ເຈົ້າ ໂດຍທີ່ບໍ່ຕ້ອງຈັບນີ້ ໄດ້ເທົ່າສາມຄັ້ງໄປເຖິງ ຫົວເຂົ່າຍັງດີ. ຂ້າພະເຈົ້າກິນຄິວອອຍ ເຈົ້າ ແລະລະບົບເລືອດ ເພາະຂ້າພະເຈົ້າມີບັນຫາເລື່ອງໄຂມັນອຸດຕັນເສັ້ນເລືອດຢູ່ແລ້ວ ສາລະບອດກໍຊ່ວຍໃນການລ້າງ ແຕ່ໂຕນີ້ຊ່ວຍໃຫ້ເສັ້ນເລືອດເຮົານີ້ມັນໜຽວ. ເຈົ້າ ມັນໜຽວເດ້ ມັນໜຽວແລ້ວກໍ ມັນລື່ນ ແຂງ ມັນລື່ນ ມັນມື່ນ ໂຕຄິວອອຍມັນຈະ ເຈົ້າ ຊ່ວຍຈະໄປລ້າງ ໂດຍສະເພາະແມ່ນເຮັດເສັ້ນເລືອດຝອຍເຮົາມັນຫຼາຍ ມັນຈະ ໂອ້ໂຫ ເຮັດໃຫ້ເສັ້ນເລືອດຝອຍເຮົາແໜ້ນໜຽວ. ເຈົ້າ ໂດຍສະເພາະ ຂໍໂທດເດີ ອັນນີ້ບໍ່ໄດ້ເວົ້າເຖິງດວງວິນຍານໝູ່ເດ້. ເຈົ້າ ສອງຄົນແລ້ວທີ່ເສຍຊີວິດຍ້ອນເສັ້ນເລືອດຝອຍແຕກໃນສະໝອງ. ແຕ່ເປັນລຸ້ນນ້ອງຂ້າພະເຈົ້າເດ້ ໝູ່ເຮົາເປັນໝູ່ລຸ້ນນ້ອງ. ເຈົ້າ ຫາຊິສົ່ງສະການບາງເດືອນກ່ອນໆນີ້. ໂອ້ໂຫ ອັນນີ້ ກໍເກີດຈາກໂຕນີ້ເລີຍ ເກີດຈາກການດູແລຕົວເອງ ແລ້ວກໍຄົນໃດທີ່ແບບບໍ່ດູແລຕົວເອງ ກໍຄືພວກເສັ້ນເລືອດຝອຍທີ່ມັນ ເອີ້ນວ່າເກີດຈາກການໄຫຼວຽນຂອງເລືອດບໍ່ດີ ແມ່ນ ພວກນີ້ ຫຼືວ່າມີບັນຫາໃນເລື່ອງຂອງໂລກຄວາມດັນ ພວກນີ້ກໍຈະແບບໄປແບບໄວວາກັນເລີຍ ໄປໄດ້ໄວ ແບບໄປບໍ່ລາ. ໝູ່ຂ້າພະເຈົ້າແຕ່ລະຄົນນີ້ ຜູ້ໜຶ່ງເລີຍແມ່ນນັອກຢູ່ກາງເຮືອນ ຜູ້ໜຶ່ງລະນັອກຢູ່ຫ້ອງນ້ຳ. ເຈົ້າ ຖືວ່າບໍ່ໄດ້ຄໍບໍ່ໄດ້ຄົວ ອັນນີ້ກໍເປັນສາຍແຂງໝົດເລີຍ ສາຍດື່ມເບິດ. ເຈົ້າ ແຕ່ເວລາເຮົາໄປແນະນຳນີ້ ໂອ້ຍ ອັນໃດກໍບໍ່ທໍ່ເບຍກັບເຂົ້າ. ປັດຈຸບັນນີ້ກໍໄປກວ່າຂ້າພະເຈົ້າແລ້ວ. ເຈົ້າ ໂອ້ ອັນນີ້ ແລ້ວອີກຕົວໜຶ່ງເດີແສງ ເຈົ້າ ໂຕທີ່ຂ້າພະເຈົ້າປະທັບໃຈເດີ ໜຶ່ງ ວ່າເລື່ອງຜິວພັນ. ໂອ້ໂຫ ຄິວອອຍກໍຊ່ວຍໄດ້ດີ ຊ່ວຍໄດ້ອີກໃນເລື່ອງຂອງຜິວພັນນີ້ດ້ວຍ ລຽບນຽນຂຶ້ນ ຜູ້ໃດກິນໄດ້. ເຈົ້າ ຖ້າຝາກເຖິງ ຄັນແມ່ນຜູ້ໃດເປັນມີຄອບຄົວເນາະ ທີ່ເມຍຍັງຢູ່ໄວຈະເລີນພັນຢູ່. ເຈົ້າ ໂອ້ ວ່າງ່າຍຊະ ຍັງມີລະບົບປະຈຳລະດູຢູ່ຊີ້ນະ. ເຈົ້າ ຊ່ວຍໄດ້ດີສຸດເລີຍຄັບ. ເຮົາລະພອນນີ້ກິນປະຈຳເລີຍ ມັນຈະຊ່ວຍໃຫ້ລະບົບເລືອດສະອາດ ລະບົບເລືອດສະອາດ ແລ້ວກໍມາປົກກະຕິ. ໂອ້ ໄດ້ດີຫຼາຍ. ອັນນີ້ກໍຄືເອີ້ນວ່າເປັນອີກເຄັດລັບໜຶ່ງທີ່ ເຄັດລັບໜຶ່ງ ໃຊ້ມາປະຈຳນັ້ນເອງເນາະ. ເພາະສະນັ້ນແນ່ນອນ ເອີ້ນວ່າຖ້າຟັງແບບນີ້ແລ້ວກໍຄືສາມາດກິນໄດ້ທຸກເພດທຸກໄວ ຫຼືວ່າຄົນເດັກນ້ອຍກໍຄືກິນໄດ້ເລີຍ.